ຍັງບໍ່ທັນຕື່ນນອນບໍ່ຈັກ. ໄປໃສເກາະ? ເຫັນແຕ່ເກີບ. ເອົາ ສະບາຍດີ ຍາມເຊົ້າໆ ສະບາຍດີພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນເນາະ. ມື້ນີ້ກະເປີດພາບຂຶ້ນມາ ກະບັນຍາກາດກະລົມໜາວຄືເກົ່າພີ່ນ້ອງເອີຍ ແລ້ວກະມີແສງແດດພ້ອມ ແຕ່ວ່າກະຍັງໜາວຄືເກົ່າພີ່ນ້ອງ. ໂອ້ຍ ມີແດດກະຍັງມີໜາວອີກ ຍັງມີເຢັນເນາະພີ່ນ້ອງເນາະ. ທາງຝັ່ງໄທເຮົາເປັນແນວໃດ? ໜາວຢູ່ບໍ່ນໍເນາະພີ່ນ້ອງເນາະ. ອ້າວ ຂໍຂາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ຕ່າງຝັ່ງໄທ ຝັ່ງລາວ ແລະ ຕ່າງປະເທດນຳເດີເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວແກ້ວຄືເກົ່າພີ່ນ້ອງເອີຍ. ມື້ນີ້ບ່າວແກ້ວກໍມາຫານ້ອງສາຍຟ້າກັບນ້ອງບຸນທະວີຄືເກົ່າພີ່ນ້ອງເອີຍ. ບ່າວແກ້ວກໍຊິມາເບິ່ງເນາະ ພໍ່ຊ່າງເຮັດກໍ່ເຮືອນຂອງນ້ອງສາຍຟ້າກັບນ້ອງບຸນທະວີນີ້ຊິຮອດໃສແລ້ວພີ່ນ້ອງ. ຖືວ່າບ່າວແກ້ວກະຊິໄປເບິ່ງເນາະພີ່ນ້ອງ. ເອົາ ໂອເຄເນາະພີ່ນ້ອງ ຖືວ່າໄປເບິ່ງນຳກັນເນາະພີ່ນ້ອງ ເປັນຈັ່ງໃດເນາະ ໃກ້ຊິສຳເລັດແລ້ວບໍ່ ຫຼືວ່າເປັນແນວໃດເນາະ. ເອີ ພີ່ນ້ອງເອີຍ ໂຕ ໄວເຕີບແລ້ວພີ່ນ້ອງ. ພໍແລ້ວ ກໍ່ຂຶ້ນຮອດຄືແລ້ວພີ່ນ້ອງເອີຍ. ເດ້ ໂອ້ ຄັກແລ້ວ ຄັກແລ້ວພີ່ນ້ອງເອີຍ. ນ້ອງບຸນທະວີກັບນ້ອງສາຍຟ້າກໍຊິໄດ້ຢູ່ອຸ່ນແລ້ວພີ່ນ້ອງ. ສະບາຍດີພໍ່. ເຈົ້າ ສະບາຍດີ. ໂດຍ ສະບາຍດີແມ່. ໂດຍ ຊິເທຄານອີກບໍ່ພໍ່? ເອີ ເທຄານສອງອັນນີ້ແຫຼະ. ໂດຍ ໂດຍ ໂດຍ. ປິດເລີຍ ປິດເລີຍເນາະ. ອໍ ພໍດີ ພໍດີ ບ່າວແກ້ວກໍຊິຊອຍ. ໂດຍ ໂດຍ ໂດຍ. ໂອ້ ພີ່ນ້ອງເອີຍ ໄວເຕີບເນາະ. ໂອ້ ຄານມື້ນີ້ກໍຊິແລ້ວແລ້ວພີ່ນ້ອງເອີຍ ແລ້ວກໍ່ຂຶ້ນ ແຕ່ກໍ່ໜ້ອຍດຽວ. ໂດຍ ທາງກາງນີ້ກໍກໍ່ຂຶ້ນຢູ່ຕິພໍ່? ກໍ່ທັບເລີຍເນາະ. ໂອ້ ພີ່ນ້ອງເອີຍ ຄັກອີ່ຫຼີນີ້. ໂອ້ ບ່າວແກ້ວກໍຊິໄປຊົມປູນຖ້າເພິ່ນເນາະພີ່ນ້ອງ. ຍັງຊິຕີແບບບໍ່ພໍ່? ແມ່ນ ເຂົ້າແບບ. ໂດຍ ເຂົ້າແບບລະ ບ່າວແກ້ວຊິອັນນະ ຊົມປູນຖ້າ. ເອີ ເປັນຫຍັງລູກ? ກິນເຂົ້າ. ອັນເດ້ໄຂ່ເດ້. ອ້າວ ກິນນີ້ ບັກຫຼ້າ ສາຍເສື້ອໄວ້ໃສ ຄືວ່າດຶງຖິ້ມເລີຍ. ໂອ້ ຂາດເບິດເລີຍນີ້. ເອີ ຫາກະຊື້ມາໃຫ້ ຂາດເບິດເລີຍ. ຊັກຢູ່ບໍ່ລະ ເຄື່ອງເຈົ້າຫາ? ບໍ່ໄດ້ຊັກ. ໂອ້ ອີ່ພໍ່ກໍຢູ່ສູງແລ້ວພີ່ນ້ອງເອີຍ. ກໍຈະສຳເລັດແລ້ວ. ພໍຢູ່ບໍ່ຫຼັກຄົວນະ? ພໍເນາະ. ເອີ ພີ່ນ້ອງ ແລ້ວຍັງເທຄານຄັ້ງນີ້ ແລ້ວກໍທັບອັນຄືເລີຍພີ່ນ້ອງ ຖືວ່າລຽບຮ້ອຍແລ້ວນີ້. ຢູ່ທີ່ທ່າໂບກ. ກິນເຂົ້າກ່ອນ ເປັນຫຍັງເພາະ ຈັກໜ້ອຍຈຶ່ງຂຶ້ນເຮັດ. ໂດຍ. ຊາຍກໍແອບແຫຼະ ຮອດຍາມຢາກກິນເຂົ້າ. ເປັນນັ້ນແຫຼະລູກຊາຍເຈົ້າເນາະ. ໂອ້ ພີ່ນ້ອງ ຄັກເລີຍ ຄັກເລີຍ. ເດ້ ຄັ້ງນີ້ກະເອົາພໍ່ຂຶ້ນໄວເຕີບພີ່ນ້ອງເອີຍ ຖືວ່າພໍ່ຊ່າງເພິ່ນເລັ່ງເນາະ ເພິ່ນກໍຢາກໃຫ້ແລ້ວໄວເນາະພີ່ນ້ອງ. ສອງຫ້ອງເນາະພີ່ນ້ອງ ສາມຫ້ອງກັບຕົວນັ້ນ ຫ້ອງນັ້ນຍັງບໍ່ທັນຂຶ້ນ ເທໄປເລີຍເນາະ. ຊິໄປໃສຫຳ? ຫຶ? ນີ້ຫ້ອງນ້ຳເນາະພີ່ນ້ອງ ຖືວ່າລາວໂບກແລ້ວ ສວຍງາມເລີຍ. ເບກບໍ່ຕິດຕົວນີ້. ເບກບໍ່ຕິດກໍຫັນໃໝ່ ຫັນຂຶ້ນອີກ. ເບກໜ້າຕິດ ເບກໜ້າຕິດ. ຫ້ອງນ້ຳເນາະພີ່ນ້ອງ ຊິເຂົ້າໄປເບິ່ງ. ໂອ້ ຄັກ ນີ້ທາງໃນເນາະພີ່ນ້ອງ. ໄປ ໄປກິນເຂົ້າ ແມ່ຈະແຕ່ງແລ້ວ ໄປ. ໄປກິນເຂົ້າຫຳໄປ. ຈັກໜ້ອຍເຮັດຮົ້ວເດ້ ຈັກໜ້ອຍໄດ໋ ເທຄານຊອຍພໍແລ້ວ ແລ້ວກໍເຮົາກໍໄປເຮັດຮົ້ວແລ້ວ. ໂອ້ ຄັກເລີຍພີ່ນ້ອງເອີຍ. ໄດ້ຫຍັງກິນ? ໂອ້ ຄັກອີ່ຫຼີ ຂອງກິນ ໄຂ່ ແລ້ວກະກ້ອຍຫຍັງນີ້? ໝາກເລັ່ນໄມ້ບໍ? ໂອ້ ຂອງກິນເຊົ້າເພິ່ນເນາະພີ່ນ້ອງ. ບໍ່ຫຳ ໃຫຍ່ມາແລ້ວເປັນຢູທູບເບີບໍ່? ເປັນບໍ່? ເປັນຢູ່. ໂດຍ ມັນເປັນ ອ້າຍກໍຊິຈັດໃຫ້. ນີ້ເດ້. ໂອ້ ຂ້າງນີ້ ແລ້ວຍັງຊິເທຄານເນາະພີ່ນ້ອງ ເທຂຶ້ນ ຍັງອີກປະມານເດືອນ ບໍ່ຮອດເດືອນ ປະມານ 20 ວັນກະສຳເລັດແລ້ວພີ່ນ້ອງເອີຍ. ນີ້ ກໍທັບຂຶ້ນລຽບຮ້ອຍທາງນີ້ເນາະພີ່ນ້ອງ ຄືຊິຖ້າໂບກ. ໂອ້ ຄັກແຫຼະ ຄັກແຫຼະ. ມາປັ້ນເຂົ້າເວີຍ ມາ ມາແກ້ວ ມາກິນເຂົ້າມາ. ໂດຍ ເອົາເລີຍພໍ່. ເຂົ້າແລ້ວຈຶ່ງເຮັດເພິ່ນ. ໂດຍ ໂດຍ ໂດຍ. າະປະມານ 20 ວັນສຳເລັດແລ້ວເນາະ. ນະ ໂບກອີ່ຫຍັງຄືຊິສຳເລັດບໍ່? ຫ້ອງນັ້ນກະກໍ່ຢູ່ບໍ່? ແຕ່ວ່ານີ້ລະ ເພິ່ນຍັງບໍ່ໄດ້ມີແຜນຕໍ່ນະ ມີແຕ່ເຮັດອັນນີ້ແລ້ວ ແລ້ວກໍຕິດບານເທພື້ນນະ. ໂດຍ ໂດຍ. ມີງົບບໍ່ ຫຼືໃດກໍຍັງບໍ່ທັນໄດ້ເວົ້າ. ໂດຍ. ເພິ່ນຍັງບໍ່ຕົກລົງໃຫ້ເຮັດພຸ້ນ. ໂດຍ ໂດຍ. ໄປຕາມຂັ້ນຕອນກ່ອນ. ມາ ມາ ມາແກ້ວມາ ປັ້ນເຂົ້າກ່ອນ. ເຊີນແຊບ. ເປັນຈັ່ງໃດ ຄັກບໍ່ກ້ອຍ? ເບິ່ງໝາກລິ້ນໄມ້. ໂອ້ ເພິ່ນກິນເຂົ້າແລ້ວພີ່ນ້ອງ. ໂອ້ຍ ໝາກລິ້ນໄມ້ມັນຊິຂົມຫຍັງ ມັນ ແຊບ. ກິນເຄືອເຂົ້າຫໍ່ເນາະ. ນີ້ເດ້ ນີ້ອາຫານ ມັນຂົມ. ມັກກິນຂົມບໍ່ຫຍັງ? ບຸນທະວີເດ້ ຍັງທັນຕື່ນນອນບໍ່ຈັກ. ຕື່ນແລ້ວ. ໄປໃສກໍ ເຫັນແຕ່ເກີບ. ເນາະ. ມາເອີຍ ເຂົ້າ. ໂອ້ຍ ພີ່ນ້ອງເອີຍ ເພິ່ນມາປູນໄວ້ແລ້ວເດ້ນີ້ ພີ່ນ້ອງເອີຍ ເພາະວ່າເພິ່ນຊິເທເນາະ. ເທຄານຂຶ້ນລະພີ່ນ້ອງເອີຍ ເພາະວ່າເພິ່ນຊິກໍ່ ເທຄານຂ້າງນັ້ນແລ້ວ ແລ້ວເທຂ້າງນີ້ອີກພີ່ນ້ອງ. ໂອ້ ພີ່ນ້ອງ ຂໍໂທດຂໍອະໄພເດີ ໄອ ບໍ່ສະບາຍແດ່ມື້ນີ້ນະ. ຫ້ອງນ້ຳກໍງາມ ສວຍງາມ ເປັນຢ່າງດີພີ່ນ້ອງເອີຍ. ເຮືອນ ເຮືອນຂອງນ້ອງສາຍຟ້າງາມແລ້ວເດີພີ່ນ້ອງເອີຍ ໃກ້ຈະສຳເລັດແລ້ວ. ໄປເບິ່ງຫຼັກຮົ້ວກ່ອນພີ່ນ້ອງ ມັນຊິພໍບໍ່ສ່ຳນີ້ນະ? ຍັງ ໜຶ່ງ ສອງ ສາມ ສີ່ ໃສ່ແລ້ວຈັກຫຼັກນີ້ຮະ? ໃສ່ແລ້ວຫ້າຫຼັກພີ່ນ້ອງເອີຍ. ສີ່ພໍດີເລີຍ ຍັງສີ່ຫຼັກ ເພາະວ່າບ່າວແກ້ວກໍຊິເຮັດຮົ້ວເລີຍມື້ນີ້ເນາະພີ່ນ້ອງ ເຮັດຮົ້ວນ້ຳບາດານນີ້ແຫຼະ ຂອງນີ້ ຍັງຊິ ຫຼັງຈາກຊອຍກໍ່ສ້າງແລ້ວ ແລ້ວກໍຊິເຮັດຮົ້ວເລີຍພີ່ນ້ອງ. າເນາະພີ່ນ້ອງ ຖືວ່າຄລິບຂອງບ່າວແກ້ວກໍຈົບລົງເທົ່ານີ້ເນາະພີ່ນ້ອງເນາະ. ຕົວໃດທີ່ບ່າວແກ້ວເວົ້າບໍ່ຊັດເນາະ ຖືວ່າຜິດພາດກໍຂໍໂທດຂໍອະໄພຫຼາຍໆເດີພີ່ນ້ອງເດີ. ຖືວ່າບ່າວແກ້ວມາຖ່າຍເບິ່ງເນາະ ເຮືອນຂອງນ້ອງສາຍຟ້າ ຖືວ່າໃກ້ຈະສຳເລັດແລ້ວເນາະພີ່ນ້ອງ. ພໍ່ຊ່າງເພິ່ນກໍ່ຂຶ້ນແລ້ວພີ່ນ້ອງ ຈະກໍ່ທັບຂຶ້ນຄືແລ້ວພີ່ນ້ອງເອີຍ. ນີ້ ຖືວ່າສວຍງາມພີ່ນ້ອງ ສວຍງາມເປັນຢ່າງດີເລີຍ. ອໍ ພີ່ນ້ອງເອີຍ ເອົາ ທ້າຍນີ້ກໍຂໍອວຍພອນເນາະ ທາງ FC ທີ່ຮັບເບິ່ງຮັບຊົມເນາະ ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງເນາະ. ໂອ້ ເນາະ ພີ່ນ້ອງເນາະ ວ່າຍາມໜາວກໍຮັກສາສຸຂະພາບເດີທຸກຄົນເດີ. ເອົາ ຂໍຈົບ.